ເພື່ອເປັນການສ້າງຂະບວນການຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ, ກໍຄືຂະບວນການຕ້ອນຮັບກອງປະຊຸມໃຫຍ່ຂອງຊາວໜຸ່ມແຂວງ ທີ່ຈະໄດ້ໄຂຂຶ້ນໃນມໍ່ໆນີ້ ແລະ ເພື່ອເປັນການພົບປະຮັດແໜ້ນຄວາມສາມັກຄີ, ແລກປ່ຽນບົດຮຽນທາງດ້ານວິຊາການຮ່ວມກັນ, ທັງເປັນການປະຕິບັດຕາມແຜນຮ່ວມງານລະຫວ່າງບັນດາສ່ຽວຊາວໜຸ່ມ ທີ່ໄດ້ມີການຈັບມືແຫກສ່ຽວນຳກັນ. ສະນັ້ນ, ໃນວັນທີ 11 ກໍລະກົດ 2019 ຜ່ານມາ, ທາງຫ້າສ່ຽວຊາວໜຸ່ມຄື ວິທະຍາໄລກະສິກຳ ແລະ ປ່າໄມ້ຈຳປາສັກ, ວິທະຍາໄລການເງິນພາກໃຕ້, ພະແນກການຕ່າງປະເທດ, ພະແນກພາຍໃນ ແລະ ໜ່ວຍຊາວໜຸ່ມຫ້ອງການຊາວໜຸ່ມແຂວງ ໄດ້ຮ່ວມກັນສ້າງຂະບວນການດັ່ງກ່າວຂຶ້ນທີ່ວິທະຍາໄລກະສິກຳ ແລະ ປ່າໄມ້ແຂວງຈຳປາສັກ, ໂດຍການເຂົ້າຮ່ວມຂອງທ່ານ ຄຳສີ ລິນສະຫວາດ ຮອງເລຂາຊາວໜຸ່ມແຂວງ, ທ່ານ ຂຽວພອນ ພິມມະນີວົງ ຮອງຜູ້ອຳນວຍການວິທະຍາໄລກະສິກຳ ແລະ ປ່າໄມ້ຈຳປາສັກ, ມີການນຳທີ່ກ່ຽວຂ້ອງ, ເລຂາຊາວໜຸ່ມ ແລະ ສະມາຊິກຊາວໜຸ່ມທັງຫ້າໜ່ວຍເຂົ້າຮ່ວມນຳ. ໃນກິດຈະກຳທີ່ໄດ້ຮ່ວມກັນໃນຄັ້ງນີ້ແມ່ນປະກອບມີການຝຶກອົບຮົມເຮັດນ້ຳໝັກຊີວະພາບ, ການເຮັດຝຸ່ນບົ່ມຊີວະພາບ, ເຊິ່ງນຳໃຊ້ວັດຖຸ ແລະ ອຸປະກອນທີ່ຫາໄດ້ງ່າຍ, ການຜະລິດກໍສະດວກສະບາຍ ເພື່ອນຳໃຊ້ໃນການປູກພືດຜັກທີ່ປອດສານພິດ ເພື່ອບໍລິໂພກໃນຊີວິດປະຈຳວັນ. ນອກຈາກນີ້, ທັງຫ້າໜ່ວຍຊາວໜຸ່ມກໍໄດ້ຮ່ວມກັນແຂ່ງຂັນກິລາບານເຕະມິດຕະພາບຮ່ວມກັນຕື່ມອີກ. ທ່ານ ສີອອນ ແສນທະວີສຸກ ເລຂາຊາວໜຸ່ມວິທະຍາໄລກະສິກຳ ແລະ ປ່າໄມ້ຈຳປາສັກ ໄດ້ໃຫ້ສຳພາດກ່ຽວກັບກິດຈະກຳຄັ້ງນີ້ວ່າ. ມື້ນີ້ກໍແມ່ນເພື່ອເປັນການຝຶກອົບຮົມໄລຍະສັ້ນໃຫ້ແກ່ບັນດາສ່ຽວທີ່ ຄືຈາກພະແນກພົວພັນການຕ່າງປະເທດ ແລະກະພະແນກພາຍໃນ ແລະກະຊາວໜຸ່ມແຂວງ ແລະກະທາງວິທະຍາໄລການເງິນພາກໃຕ້ ຖືວ່າມີໃນການຝຶກກໍແມ່ນຝຶກກ່ຽວກັບຢູ່ສອງຫົວຂໍ້ ກໍຄືຫົວຂໍ້ກ່ຽວກັບການຂະຫຍາຍນ້ຳ BE ແລະກະການເຮັດຝຸ່ນຊີວະພາບ ຫຼືວ່າຝຸ່ນອໍແກນິກ ໃນການນຳໃຊ້. ຊັ້ນນະ ຈຶ່ງໄດ້ເຊີນບັນດາສະຫາຍ ເພື່ອເປັນການໃຫ້ຄວາມຮູ້ໃຫ້ແກ່ບັນດາສ່ຽວທີ່ເປັນສ່ຽວກັນ